ໃຜປອມໝົດນີ້ເນາະ ໃຜປອມໝົດສາມຄົນ. ອັນນີ້ກໍປອມ ຜູ້ນີ້ກໍປອມ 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 ບໍ່ມີໃຜຂອງແທ້. ມາລັດເອົາຫຍັງອັນນີ້? ຮະ? ມາລັດເຂີຍ ລັດເຂີຍ ລັດເຂີຍ. ສະບາຍດີພີ່ນ້ອງ ສະບາຍດີ FC. ມື້ນີ້ແມ່ນງານດອງ ງານດອງຂອງຫຼານສາວ. ມື້ນີ້ເປັນມື້ເລີ່ມ ສຳລັບມື້ອື່ນເປັນມື້ກິນ. ມື້ນີ້ກະກຽມແບບວ່າຂົ້ວເຂົ້າຂົ້ວ ຕຽມເຄື່ອງປຸງ. ອັນນີ້ແມ່ນທີມງານຂອງຂົ້ວເຂົ້າຂົ້ວ. ອັນນີ້ຊົນເຜົ່າລາວນະທ່ານຜູ້ຊົມ ບໍ່ຄືຊົນເຜົ່າບລູ. ຊົນເຜົ່າບລູນີ້ເຂົາເຈົ້າຈະເນັ້ນໃຫ້ຜູ້ຊາຍເຮັດກິນ ແຕ່ຊົນເຜົ່າລາວຈະມີແຕ່ຜູ້ຍິງເຮັດກິນນະ. ຜູ້ຊາຍກະຈະເຮັດວຽກຂົ້ວງົວຂົ້ວຄວາຍ. ຕອນນີ້ກຽມຂົ້ວເຂົ້າຂົ້ວ ກຽມໃສ່ດອງມື້ອື່ນ. ອັນນີ້ຜັກກະເດົາເພິ່ນລວກໄວ້ ກຽມທີ່ຈະກິນກັບລາບງົວມື້ອື່ນ. ແຕ່ມື້ນີ້ນະ ເປັນມື້ເລີ່ມຕົ້ນຕັ້ງຂົ້ວເຂົ້າຂົ້ວ. ສຳລັບມື້ນີ້ເຂົາເຈົ້າຈະຂ້າໝູເພື່ອຮັບແຂກຮັບຄົນ ຮັບເຂີຍຮັບຄົນບາດດຽວນີ້ລະ. ມື້ອື່ນຈະໄດ້ຮັບແຂກບ້ານອື່ນ. ບໍ່ໄດ້ເອົາຂຶ້ນແລ້ວວ່າຕິດ. ສຳລັບງານດອງຂອງຊົນເຜົ່າລາວລຸ່ມນີ້ນະທ່ານຜູ້ຊົມ ເຂົາເຈົ້າກໍຈະຈັດເປັນສອງມື້ນະ. ມື້ທຳອິດນັ້ນກະເປັນມື້ແບບວ່າລ້ຽງແຂກລ້ຽງຄົນພາຍໃນບ້ານດຽວກັນ. ສຳລັບມື້ທີສອງນະ ເປັນມື້ຜູກຂໍ້ຕໍ່ແຂນ ແລ້ວກະເປັນມື້ທີ່ວ່າເຊີນແຂກຄົນມາຮັບປະທານອາຫານນະ ແຂກບ້ານອື່ນນະທ່ານຜູ້ຊົມ. ມື້ນີ້ນັ້ນເປັນມື້ທີ່ຫ້າງຫາກະກຽມ ທັງຜູ້ເຖົ້າຜູ້ແກ່ນະ ກະເຂົາເຈົ້າໄດ້ນັ່ງຊຸມກັນເພື່ອຈະເຮັດພາຂວັນນະ. ສຳລັບພາຂວັນນີ້ກະເປັນພາຂວັນທີ່ວ່າເຮັດດ້ວຍຕົວເອງ ບໍ່ໄດ້ເຊົ່າ ບໍ່ໄດ້ຫາມານະທ່ານຜູ້ຊົມ. ເອົາໃບຕອງກ້ວຍມາຫຍິບມາເຮັດພາຂວັນ ແລະ ບາງພາກສ່ວນກະຫໍ່ເຂົ້າຕົ້ມ ເພື່ອກະກຽມທີ່ຈະເຂົ້າໃສ່ພາຂວັນໃນມື້ອື່ນນະທ່ານຜູ້ຊົມ. ມື້ນີ້ນັ້ນເຂົາເຈົ້າເຮັດພາຂວັນ ຝ່າຍໜຶ່ງກະຫໍ່ເຂົ້າຕົ້ມ ຝ່າຍໜຶ່ງກະເຮັດພາຂວັນ. ສຳລັບພິທີເຮັດພາຂວັນນີ້ກະຖືວ່າຕ້ອງເປັນຜູ້ທີ່ວ່າຊ່ຽວຊານ ຊຳນິຊຳນານອີ່ຫຼີ ຈຶ່ງສາມາດເຮັດພາຂວັນອອກມາໃຫ້ໄດ້ພາຂວັນທີ່ວ່າຈົບງາມ ຖືກຕາມຮີດຄອງປະເພນີຂອງລາວນີ້ນະ. ຄືພາຂວັນນີ້ເພິ່ນກໍຈະເຮັດເປັນຫຼາຍກີບຫຼາຍງຽມ ແລ້ວກໍຈະເປັນພາຂວັນທີ່ວ່າໃຫຍ່ ເພາະວ່າພາຂວັນເຂົ້າພິທີແຕ່ງດອງຕ້ອງເປັນພາຂວັນທີ່ໃຫຍ່ກວ່າອັນພາຂວັນຜູກແຂນທົ່ວໄປນະທ່ານຜູ້ຊົມ. ຫຼັງຈາກທີ່ວ່າເພິ່ນເຮັດ ຫຼືວ່າກະກຽມຮຽບຮ້ອຍນະ ເພິ່ນກໍຈະນຳພາຂວັນຫັ້ນໄປວາງໄວ້ຢູ່ທີ່ບ່ອນເທິງເປີງນະທ່ານຜູ້ຊົມ. ເຂົາເອີ້ນວ່າເທິງເປີງນີ້. ຕອນນີ້ເພິ່ນເຮັດເສັດສິ້ນແລ້ວ ເພິ່ນກໍເອົາພາເຂົ້າ ແລ້ວກໍພາຂວັນວາງໄວ້ຢູ່ເທິງເປີງນະ. ອັນນີ້ກໍຖືວ່າເປັນມື້ທີ່ວ່າກະກຽມທຸກສິ່ງທຸກຢ່າງໃຫ້ມັນສຳເລັດເລີຍນະ. ທາງຝ່າຍຊາຍກະກຽມກາງໂຕະກາງເຕັນ ຈັດສະຖານທີ່ ເພື່ອທີ່ຈະເປັນບ່ອນທີ່ວ່າໃຫ້ແຂກມາຮ່ວມງານມື້ອື່ນນັ້ນ ເປັນບ່ອນທີ່ວ່ານັ່ງພັກນັ່ງເຊົາ ນັ່ງຮັບປະທານອາຫານນະທ່ານຜູ້ຊົມ. ຖືວ່າການແບ່ງວຽກແບ່ງງານກັນນີ້ກະຄ່ອນຂ້າງວ່າລະອຽດນະ ບໍ່ຄືຊົນເຜົ່າບລູນະທ່ານຜູ້ຊົມ. ຖ້າຊົນເຜົ່າບລູນັ້ນ ຜູ້ຍິງຈະບໍ່ໄດ້ເຮັດຫຍັງເລີຍນະທ່ານຜູ້ຊົມ ນັບແຕ່ແຕ່ງກິນແຕ່ງຢາກ. ແຕ່ຊົນເຜົ່າລາວນີ້ ເຂົາເຈົ້າຈະມີການແບ່ງວຽກກັນລະອຽດ ຜູ້ຊາຍກໍເຮັດວຽກຕົວໜຶ່ງອີກ ຜູ້ຍິງກໍເຮັດວຽກຕົວໜຶ່ງອີກ. ແຕ່ຊົນເຜົ່າບລູນີ້ ຈະມີແຕ່ຜູ້ຊາຍແຕ່ງຢູ່ຄົວກິນ ເຮັດທຸກຢ່າງນະ ຜູ້ຍິງຈະບໍ່ໄດ້ເຮັດຫຍັງເລີຍນະທ່ານຜູ້ຊົມ ມີແຕ່ເຕັ້ນແຕ່ມ່ວນ. ແຕ່ຊົນເຜົ່າລາວນີ້ຖືວ່າແບ່ງວຽກກັນລະອຽດ ຝ່າຍຊາຍກໍເຮັດວຽກຝ່າຍຊາຍ ຝ່າຍຍິງກໍເຮັດວຽກຝ່າຍຍິງນະ. ມື້ນີ້ກໍເປັນມື້ທີສອງນະທ່ານຜູ້ຊົມ ເປັນມື້ທີ່ວ່າແຂກຄົນມາຮ່ວມສະແດງຄວາມຍິນດີໃນງານ. ແຕ່ວ່າງານດອງນີ້ກະຈັດແບບທຳມະດາ ບໍ່ໄດ້ມີບັດເຊີນ ເປັນພຽງແຕ່ວ່າບອກເລົ່າຍາດຕິພີ່ນ້ອງໃຫ້ມາຮ່ວມໃນງານ ແລ້ວກະມາຊ່ອຍດອງກັນແບບທຳມະດາ ກິນພາເຂົ້າສາມັກຄີເລັກໆນ້ອຍໆນະທ່ານຜູ້ຊົມ. ຈະບໍ່ໄດ້ເຮັດບັດເຊີນອີ່ຫຍັງຍິ່ງໃຫຍ່ນະ. ສຳລັບງານມື້ທີສອງນີ້ ຖືວ່າເປັນມື້ທີ່ວ່າກຽມພ້ອມໝົດທຸກຢ່າງແລ້ວທ່ານຜູ້ຊົມ. ຕອນນີ້ກະເຈົ້າສາວກຳລັງລໍຖ້າເຈົ້າບ່າວເດີນທາງມາຕັ້ງແຕ່ບ້ານ ອາດຈະເປັນຕ່າງເມືອງນີ້ນະທ່ານຜູ້ຊົມ ຄົນລະເມືອງນະ ສ້າງຄອບຄົວນະ ເພາະວ່າການເດີນທາງມາມັນກະໄກນະ. ຊ່ວງນີ້ກະເປັນຊ່ວງທີ່ວ່າເຈົ້າສາວນະ ລໍຖ້າເຈົ້າບ່າວມາຮອດ ແລ້ວຈຶ່ງເຂົ້າພິທີສູ່ຂວັນ ເຮັດຕາມຮີດຕາມຄອງທີ່ວ່າເຄີຍປະຕິບັດມານະທ່ານຜູ້ຊົມ. ປະເພດອາຫານທີ່ວ່າຈັດກະກຽມໃນງານດອງນີ້ກະເປັນອາຫານແບບລາວໆນະທ່ານຜູ້ຊົມ ເປັນແບບເຮັດລາບເຮັດກ້ອຍ ແລ້ວກະມີຍຳອີກໜ້ອຍໜຶ່ງ. ໃນຊ່ວງທີ່ວ່າລໍຖ້າເຂີຍບໍ່ທັນມານີ້ທ່ານຜູ້ຊົມ ບາງຄົນກະໄດ້ທີ່ກະຟ້ອນໄປນຳນະທ່ານຜູ້ຊົມ ຟ້ອນລຳວົງເຕັ້ນມ່ວນ ລໍຖ້າເຂີຍມາຈາກບ້ານອື່ນນະ ເພາະວ່າໃນຊ່ວງນີ້ມັນກະສວຍແຫຼະທ່ານຜູ້ຊົມ 10 ໂມງ ຊິເຂົ້າ 11 ໂມງແລ້ວ ແຕ່ວ່າເຂີຍນະເດີນທາງມາບໍ່ທັນຮອດ. ຈັ່ງຊັ້ນແຫຼະ ທາງເຈົ້າພາບຝ່າຍຍິງນີ້ກະ ຜູ້ທີ່ວ່າໄດ້ທີ່ນະ ແອລກໍຮໍເຂົ້າຫຼາຍກະຕ້ອງຟ້ອນມ່ວນຖ້າຊຳເຂີຍມາ. ຢູ່ທາງຊົນເຜົ່າລາວນີ້ ຖ້າເປັນງານດອງນະທ່ານຜູ້ຊົມ ເຂົາເຈົ້າຈະເນັ້ນຕັ້ງແຕ່ເຂີຍເປັນຫຼັກນະ ປະເພດວ່າຮັບແຂກຮັບຄົນນະ ຫຼືວ່າອາຫານການກິນອີ່ຫຍັງຕ່າງໆນະ ຈະມອບໃຫ້ເຂີຍໝົດ. ຂອງກິນຈະກຸ້ມຢູ່ກຸ້ມກິນ ຈະພໍກິນ ຫຼືວ່າບໍ່ພໍກິນກະຂຶ້ນກັບເຂີຍນະທ່ານຜູ້ຊົມ ເພາະວ່າເຖົ້າແກ່ໄດ້ມອບໃຫ້ເຂີຍເປັນຜູ້ຮັບຜິດຊອບໃນງານດັ່ງກ່າວນະ. ຖ້າວ່າງານນັ້ນອອກມາສຳເລັດໄດ້ດີ ທາງເຖົ້າແກ່ນາຍໂຮມກໍຈະຍ້ອງຍໍສັນລະເສີນເຂີຍນັ້ນ. ອັນນີ້ແມ່ນທີມງານໄພ້ປອມເບິດນີ້ເນາະ ໄພ້ປອມເບິດສາມຄົນ. ອັນນີ້ກໍປອມ ຜູ້ນີ້ກໍປອມ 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 ບໍ່ມີໄພ້ຂອງແທ້. ແຕ່ວ່າຍັງໂສດເບິດສາມ. ແມ່ນ ໂສດສາມ ໂສດເບິດສາມ. ຜູ້ນີ້ກໍໂສດ ໂສດ ອັນນີ້ກໍໂສດ ອັນນີ້ຍັງນ້ອຍໜ້ອຍໜຶ່ງ. ທາງໃດກໍໂສດ ທາງໃດກໍໂສດຄືກັນ. ທາງໃດໂສດເບິ່ງ ໃຜໂສດ? ນີ້ໆ ໂສດ ຮະ? ໂສດບໍ່ນີ້ກໍໄດ້ ໂສດບໍ່ນີ້? ບໍ່ໄດ້ ບໍ່ໄດ້ ບໍ່ເອົາໄດ້ ບໍ່ແມ່ນບໍ່? ແລ້ວ ໂສດກັບລູກບັນໄຫ້ນະ. ມາລັດເອົາຫຍັງອັນນີ້? ຮະ? ມາລັດເຂີຍ ລັດເຂີຍ ລັດເຂີຍ ເຂີຍມາແລ້ວປ້ອນເງິນໃຫ້ບໍ່? ປະຕູທອງໃຫ້ ແລ້ວກໍຈັ່ງເຂົ້າໄປ. ເຂີຍເຂົ້າມາແລ້ວປ້ອນເງິນໃຫ້ບໍ່? ເຝົ້າເຮືອນ ຂ້ອຍບໍ່ໃຫ້ເຈົ້າໄປ. ປ້ອນບໍ່ປ້ອນ? ບໍ່ໄດ້ປ້ອນເງິນບໍ່ເຂີຍມາ? ບໍ່ ຄັນບໍ່ໄດ້ເງິນບໍ່ໃຫ້ເຂົ້າ ບໍ່ໃຫ້ເຂົ້າ. ເດ້ ບັນຫາເງິນໃຫ້ແມ່ເຖົ້າກໍໄດ້. ຕອນນັ້ນຂ້ອຍນີ້ເປັນ ແມ່ເຖົ້າໃຫຍ່ກວ່າໝູ່ໄດ໋ນີ້ໄດ໋. ນີ້ແຫຼະແມ່ເຖົ້າໃຫຍ່. ຫາກແຕ່ວ່າຍັງໜຸ່ມຢູ່ ແມ່ເຖົ້າໃຫຍ່ກໍດີ. ແມ່ເຖົ້າໃຫຍ່ຍັງໜຸ່ມເນາະ ແມ່ເຖົ້າໃຫຍ່ເນາະ. ແລະຄົນມັນສວຍເນາະ ຍັງໜຸ່ມຍັງນ້ອຍຢູ່ນະ ແມ່ເຖົ້າໃຫຍ່ ສວຍວັນສວຍຄືນ. ເວົ້າໄປຊື່ໆດອກ ບໍ່ໄດ້ເມົາ ບໍ່ໄດ້ເວົ້າ. ທີມງານເຂີຍກະໄດ້ເດີນທາງມາຮອດລະທ່ານຜູ້ຊົມ. ຫຼັງຈາກທີ່ວ່າທີມງານເຂີຍເດີນທາງມາຮອດ ກະທາງຝ່າຍຍິງກະໄດ້ຈັດພາເຂົ້າມາຮັບເຂີຍຢູ່ໜ້າບ້ານຕ່າງຫາກນະທ່ານຜູ້ຊົມ. ຄືວ່າບໍ່ທັນໄດ້ເອົາເຂີຍນະຂຶ້ນເຮືອນ ມີແຕ່ຈັດພາເຂົ້າພານ້ຳມາຮັບຕ້ອນຢູ່ເດີ່ນບ້ານ. ຕອນນີ້ຖືວ່າເຂີຍນະຍັງບໍ່ທັນມີສິດທີ່ຈະຍ່າງເຂົ້າເຮືອນຂອງຝ່າຍຍິງເດັດຂາດນະ. ຈັ່ງຊັ້ນແລ້ວຈຶ່ງໄດ້ຈັດພາເຂົ້າມາຮັບຢູ່ນອກກ່ອນນະ. ອັນນີ້ກໍເປັນຮີດກ່ອນເຂີຍຈະຂຶ້ນເຮືອນ ເປັນຮີດອັນໜຶ່ງທີ່ວ່າເພິ່ນປະບໍ່ໄດ້ນະທ່ານຜູ້ຊົມ. ຖືວ່າເຂີຍນະ ຫຼືວ່າທີມງານເຂີຍນະ ຮັບປະທານອາຫານພາເຂົ້າຕົວນັ້ນແລ້ວ ກໍຈະໄດ້ແຫ່ເຂີຍນະເຂົ້າເຮືອນນະທ່ານຜູ້ຊົມ ແຫ່ເຂົ້າເຮືອນຂອງເຈົ້າສາວ. ວິທີການແຫ່ນັ້ນຈະໄດ້ຜ່ານປະຕູເງິນປະຕູທອງຂ້າງໃນເດ້ ຈະມີເພິ່ນກັ້ນເຮັດປະຕູເງິນປະຕູທອງເຂົ້າໄປນີ້ ຄືທ່ານຜູ້ຊົມເຫັນ. ອັນນີ້ແມ່ນປະຕູເງິນ ປະຕູທຳອິດ ຜ່ານດ່ານປະຕູເງິນເຂົ້າໄປແລ້ວ ກໍຈະຮອດດ່ານປະຕູທອງ. ຫຼັງຈາກຜ່ານປະຕູທອງແລ້ວ ຈັ່ງນຳພາເຂີຍນະ ຂຶ້ນເຮືອນຂອງຝ່າຍຍິງນະທ່ານຜູ້ຊົມ. ຮີດຄອງຂອງຊົນເຜົ່າລາວນີ້ກະມີຄວາມຫຍຸ້ງຍາກສັບສົນຫຼາຍພໍສົມຄວນນະທ່ານຜູ້ຊົມ. ກວ່າເຂີຍຈະຜ່ານດ່ານ ຈະໄດ້ຂຶ້ນເຮືອນນີ້ກະບໍ່ທຳມະດານະທ່ານຜູ້ຊົມ. ນີ້ຄືແຕ່ລະດ່ານນະ ຕ້ອງໄດ້ແຈກຊອງໃຫ້ປະຕູເງິນປະຕູທອງອີກເດ້ ເປັນປັດຈຸປັດໄຈເພື່ອຜ່ານປະຕູຈະໄດ້ເຂົ້າສູ່ເຮືອນຂອງເຈົ້າສາວນະ. ຫຼັງຈາກຜ່ານປະຕູເງິນປະຕູທອງມາແລ້ວ ກະຈະມີຜູ້ທີ່ວ່າຮັບເອົາເຂີຍຂຶ້ນເຮືອນອີກຕ່າງຫາກນະທ່ານຜູ້ຊົມ. ຫຼັງຈາກທີ່ວ່າເຂີຍໄດ້ຂຶ້ນເຮືອນມາແລ້ວນະ ທາງອຳນາດການປົກຄອງ ຫຼືວ່າເຖົ້າແກ່ແນວໂຮມທາງຝ່າຍຍິງກໍໄດ້ຕ້ອນຮັບ ແລ້ວກະຈະເລີ່ມເຂົ້າພິທີ. ພິທີທຳອິດແມ່ນເພິ່ນຈະໄດ້ຜ່ານໃບນ້ຳຕານ ຫຼືວ່າຜ່ານໜັງສືແຕ່ງດອງນະ ເຮັດໃຫ້ຖືກຕ້ອງຕາມລະບຽບກົດໝາຍຂອງບ້ານເມືອງນະ. ຫຼັງຈາກຜ່ານໜັງສືໂຕນີ້ໄປແລ້ວ ຈຶ່ງຈະເຂົ້າສູ່ພິທີສູ່ຂວັນນະ. ຫຼັງຈາກເຂົ້າພິທີສູ່ຂວັນແລ້ວ ກໍຈະມີການມັດຂໍ້ຕໍ່ແຂນອີກ. ເອົາທ້າວມາສູ່ນາງ ທ້າວປອດນາງລ້ຽງ ບໍ່ມີປູດໃນເລົ້າ ບໍ່ມີເປົາໃນຂາງ ບໍ່ມີປ້າງໃນຄີງ ມອບໃຫ້ເຖົ້າໃຫ້ແກ່ ສອງກ້ຳສອງພາຍ. ເວົ້າອີກ ມື້ນີ້ມື້ສັນວັນຊອບ ໝູ່ເມຍໄດ໋ ມື້ນີ້ໄດ໋ ສອງບ້ານສອງເມືອງ ຄຳຮູ້ວ່າເປັນຜົວເມຍກັນແລ້ວ ແຕ່ນີ້ຕໍ່ໄປເຈັບບໍ່ໄດ້ໄຂ້ບໍ່ມີ ໃຫ້ຢູ່ດີມີແຮງ ເຂັ້ມແຂງ ປັບປຸງຊຸ່ມເຢັນ ຫາຍໂພຍຫາຍໄພ ຫາຍພະຍາດໂລຄາ ຜົວດຽວເມຍດຽວ ຜົວດຽວເມຍດຽວ ເອົາໝັ້ນຍືນ ອາສາ ເຂົ້າມາແດ່. 10 ນິ້ວຂຶ້ນແທນຕາເພິ່ນວ່າ ຄັນສຸມາບູຊາຈົງໂພດ. ອະລະຫະໂຕ ສຳມາສຳພຸດທັດສະ ພຸດທັງ ອາຍຸ ວັດທະນັງ ເຕ ຊີວິຕັງ ຍາວະ ນິບພານັງ ສະລະນັງ ຄັດສາມິ ທຳມັງ ອາຍຸ ແມ່ນແລ້ວ ໄດ້ແຕ່ພາຂວັນ ຢູ່ກໍປ້ອນໃສ່ລາຍ ດັງໄຟຄືແອ ນຳມາແດ່ ໂອ້ ທາງນີ້ ແອໃສ່ກ້ອຍ ປັດດອຍ ດອຍ ອາຫານລາຍ ດຳມາ ປາປະກອບ ອັນມີທັງ ແລະ ທັງເຈົ້າດາມາລາ ບ້ານໃດເຂີຍນີ້? ບ້ານໜອງມະກໍ ໜອງມະກໍ ເມືອງອາດສະພັງທອງບໍ່? ແມ່ນ. ເຂີຍນີ້ມາຈາກບ້ານປະກໍ ເມືອງອາດສະພັງທອງນະທ່ານຜູ້ຊົມ. ແຕ່ສຳລັບໄພ້ຢູ່ບ້ານດົງດອກໄມ້ ເມືອງຈຳພອນ ແຂວງສະຫວັນນະເຂດ. ບໍ່ແມ່ນຜູ້ໄທບໍ່ແທ້ນະ? ຄົນລາວເຮົານີ້. ຮະ? ບໍ່ ແມ່ນຜູ້ໄທ. ຮຽມເຂົ້າໃໝ່ວັນດີ ດີຂອງເຈົ້າ ເປັນຜູ້ເຖົ້າແຟນໃຫ້ເຈົ້າມາເພື່ອແພງເມຍແພງເຖິງເຈົ້າ ຮອຍສາລາພໍ່ເຖົ້າ ເຂົ້າສຸດທ້າຍ ຮວມໄຊຍາ ຍາມມາຫາສາວແທນແມ່ເຖົ້າອາຄານ ໃນວັນວານຊົມຊື່ນ ແຫ່ເຖົ້າຂຶ້ນຫານາງ ທີ່ຕົວຫາງຜູ້ນາງລາວເຮັດລາບທີ່ຫຼວງ ໃນດວງທຳກະໄວ້ ທີ່ນຳໃຫ້ສົມຄວນ ພໍລະມ່ວນເຕັມແຮງ ຈະແຈ້ງໃຫ້ເປັນຄູ່ລົງມາ ໃຫ້ເຈົ້າມີອົງດີອົງກາ ສືບຕໍ່ພໍ່ແມ່ເຖົ້າແກ່ຜູ້ແກ້ວ ໃຫ້ເປັນຄູ່ພຽງສອງ ຕຳລາກະໄວ້ ອິນທາງໄທບອຍພອນ ເປັນຄຳສອນໄວ້ ສະໂລກໂລກກັນແກ້ວ ຮອງຮັບປະຂວັນ ຄືດັ່ງດາວສະຫວັນລົງມາແຕ່ງ ເຫັນທາງໄທແບງໄກສອນ ດອກໄມ້ຊ້ອນເທິງເກົ່າ ຂ້ອຍຈັບທັງຄືນ ເອົາຂວັນເຈົ້າພ້ອມພັນທັງສອງ ວ່າມາຢື້ຂວັນເອີຍ ຍາມເມື່ອຕາວັນຄ່ຳລົງລັບຟ້າແສງ ຕອນນີ້ກະເສັດສິ້ນພິທີລະທ່ານຜູ້ຊົມ ຖືວ່າພິທີເຂົ້າພາຂວັນກະໄດ້ສຳເລັດ ຫຼັງຈາກດຳເນີນການໄປກະປະມານ 20 ນາທີ ຫຼືວ່າ 30 ນາທີນີ້ແຫຼະ ເພິ່ນສູດກະດົນເຕີບ. ແລ້ວຈາກພິທີກະມີການຜູກຂໍ້ຕໍ່ແຂນ ຈັກໜ່ອຍກະເລີ່ມເຂົ້າໄປຈັດລະວົງຮອກສາມັກຄີຈັກຮອກນະ ລະຫວ່າງເຖົ້າແກ່ສອງກ້ຳສອງຝ່າຍ. ສຳລັບພິທີຜູກແຂນຖືວ່າເບິດສ່ຳນີ້ນະທ່ານຜູ້ຊົມ. ເອົາພິກໃຫ້ເຈົ້າສາວກິນຫຼາຍໆໂລດ ກົດເລີຍ. ອັນນີ້ກໍ ຕອນນີ້ກໍຈັດສົ່ງເຈົ້າບ່າວເຈົ້າສາວເຂົ້າຫໍນະທ່ານຜູ້ຊົມ. ອັນນີ້ກໍເປັນຮີດເປັນຄອງທີ່ປະບໍ່ໄດ້ເດ້ນະ. ເອົາ ສຳລັບພິທີງານແຕ່ງນາງສາວກໍຈົບສ່ຳນີ້ນະທ່ານຜູ້ຊົມ. ຢ່າລືມກົດໄລກົດແຊ ກົດຕິດຕາມໃຫ້ກຳລັງໃຈບ່າວສະບູນ. ເຈີກັນໃໝ່ຄລິບໜ້າ ຂໍຂອບໃຈ.